ສະບາຍດີທຸກຄົນ. ສຳລັບຄລິບວິດີໂອນີ້ເນາະ ອາຍຸນຊິພາທຸກຄົນມາຟັງເລື່ອງປະສົບການຫຼອນໆເນາະ ຈາກອ້າຍນ້ອງ ບໍ່ວ່າຊິເປັນເລື່ອງຜີສາງນາງໄມ້ນີ້ແຫຼະເນາະ ປະສົບການທີ່ວ່າເຈີມາກັບຕົວເອງແດ່ ແລ້ວກະໄດ້ຍິນໄດ້ຟັງມາແດ່ເນາະ. ແລ້ວທີ່ພິເສດໄປກວ່ານັ້ນກໍຄື ຄລິບນີ້ອາຍຸນໄດ້ມາຖ່າຍຄລິບຢູ່ນາ ທີ່ວ່າມີປະຫວັດ ມີຜູ້ຍິງຄົນໜຶ່ງເນາະ ໄດ້ກິນຢາຕາຍ ແລ້ວກະກ່ອນຕາຍລາວໄດ້ໃສ່ຊຸດສີແດງເນາະ ຫຼືວ່າຄລິບຜີຊຸດແດງທີ່ອາຍຸນເຄີຍເລົ່າໄປແລ້ວເນາະ. ລາວໃສ່ຊຸດແດງ ແຕ່ງໜ້າທາຜົມແບບແຕ່ງໂຕຄືຊິໄປວັດ ຫຼືວ່າຊິໄປຫຼິ້ນໄປທ່ຽວນະ ແຕ່ງໜ້າງາມໆ ທາສີສົບສີແດງ ໃສ່ຊຸດສີແດງເບິດຊຸດເນາະ ຊຸດໄໝລາວເຮົານີ້ແຫຼະ ແລ້ວກະໄດ້ກິນຢາຕາຍ. ແລ້ວທີ່ພີກໄປກວ່ານັ້ນເນາະ ກໍຄືຢູ່ໃນທ້ອງລາວ ຫຼືວ່າຕາຍທ້ອງກົມເນາະ ລາວມີລູກເນາະ ລາວມີລູກທີ່ວ່າຍັງຢູ່ໃນທ້ອງຢູ່ ເອີ້ນວ່າຕາຍທ້ອງກົມ. ແລ້ວກະລາວກະໄດ້ຜິດຫວັງກັບຄວາມຮັກ ທີ່ວ່າພໍ່ແມ່ໄດ້ກີດກັ້ນເນາະ. ເຊິ່ງວ່າເຮືອນນັ້ນກໍເປັນເຮືອນຮ້າງຢູ່ກາງທົ່ງນາ ທີ່ວ່າບໍ່ມີໃຜກ້າເຂົ້າມາຢູ່ ບໍ່ມີໃຜກ້າເຂົ້າມາວົນວຽນແຖວນັ້ນເນາະ. ແຕ່ວ່າອາຍຸນແຫກກົດເນາະ ສຳລັບຄລິບນີ້ໄດ້ພານ້ອງໆມານອນ ເອົາເຕັນມານອນ ແລ້ວກະຊິເລົ່າເລື່ອງ ແລ້ວກະຊິເຮັດກິດຈະກຳເລັກໆນ້ອຍໆເນາະ. ຈັບໄມ້ສັ້ນໄມ້ຍາວເນາະທຸກຄົນເນາະ ຜູ້ໃດໄດ້ໄມ້ທີ່ວ່າສັ້ນທີ່ສຸດ ສອງຄົນແມ່ນຈະໄດ້ຖືກ້ອງ ແລ້ວກະເຂົ້າໄປສຳຫຼວດ ໄປຖ່າຍຄລິບຢູ່ໃນເຮືອນຫຼັງນັ້ນເນາະ. ໄປສອງຄົນ ໃຊ້ເວລາປະມານພາຍໃນ 5 ນາທີເນາະ ແລ້ວຈັ່ງອອກມາເນາະ. ມາເບິ່ງວ່າຊິໄດ້ຍິນສຽງຖີບເຮືອນໃສ່ບໍ່ ຄືແມ່ອາຍຸນເຄີຍເຈີເນາະ ກັບຫຼາຍໆຄົນທີ່ວ່າເຂົາເຄີຍເຈີ. ມາ ຈັບໄມ້ສັ້ນໄມ້ຍາວເນາະ ຜູ້ໃດຈັບໄມ້ສັ້ນສອງຄົນແມ່ນໄດ້ເຂົ້າໄປເນາະ. ເຂົ້າໃຈເບິດແລ້ວຕິກະຕິກາ? ໂອເຄ ເອົາໃຫ້ກຽດອ້າຍໃຫຍ່ໃຈດີເພິ່ນເນາະ. ສ່ຽວເປີດກ່ອນ. ແມ່ນສັ້ນສຸດແລ້ວວະ ໄປວຽນຫັ້ນ. ແມ່ນ ຄືວ່າຍາວ. ເວລາເລີຍ ຕໍ່ບໍ່? ຢ້ານບໍ່ ນ້ອງຢ້ານບໍ່? ເອົາຕົງ ໆ. ຢ້ານ. ຢ້ານເນາະ ຢ້ານບໍ່ດຳ? ບໍ່ໄດ້ເດີແນວນີ້ເດີ. ໂອ້ຍ ຢ່າເລືອກຫຼາຍເວີຍ ເຫັນບໍ່ ເລືອກຫຼາຍ. ມາ ນີ້ອ້າຍ ນີ້ອ້າຍ ໃຫ້ກຽດ ໃຫ້ ຈັບເລີຍ ບໍ່ແງດ ບໍ່ແງດເນາະ ຈັບເລີຍເນາະ. ອັນດຸນໆນີ້ຄືຊິເອົາມາຫຼອກກັນຊື່ແລ້ວ ດຸນໆນີ້ ໃນໆນີ້ຄືຊິສັ່ນແຫຼະ. ເຮີ້ຍ ຊຶ້ງໆ ເອົາວາງໄວ້ກ່ອນ. ຕົກລົງວ່າສັ້ນຫຼືຍາວ? ໄມ້ສາຍສັ້ນບໍ່? ແລ້ວມາແລເບິ່ງນຳກັນ. ສາຍບິກເພິ່ນຈົກແລ້ວເນາະ. ລອດໄປ ວາງໄວ້ເນາະ ຍາວຢູ່. ອຸ້ຍ ຕົວນີ້ແຫຼະ ມັນຊິເຫັນຄົນຊິໄດ້ໄປແລ້ວ. ມັນມີແຕ່ເດັກນ້ອຍ. ໝັ້ນໃຈຕົວເອງຄັບ ຄັນເພິ່ນເລືອກໄດ້. ຍາວ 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 ສ່ຳກັບອາຍຸນ. ຟ້າວ ຢ່າຟ້າວ. ຄັນຍາວນີ້ຈົບເລີຍເດ້. ເອົ້າ ແຕ່ນ້ອຍກໍຕະເບຍ ໃຜຊິໄປເອົາ. ຍັງມີສັ້ນກວ່າອ້າຍບໍ່ນີ້? ເອົາ ຕະເບຍ ແຕ່ນ້ອຍກໍຕະດຳໄປ. ຈັບຂອງໃຜຂອງມັນ ມັນແລກກັນ ສະຫຼັບເດີ. ແຕ່ນ້ອຍກັນຕະດຳ. ໂອ້ ໃສ່ຊຸດດຳຄືກັນ ຢາກໄດ້ໄປເນາະ. ແຕ່ນ້ອຍມັນຫາວ. ຫາວແຫຼະ ນ້ອງຫາວຫຼາຍ ເພິ່ນເລີຍຢາກໃຫ້ນ້ອງເຂົ້າໄປສຳຫຼວດ. ບໍ່ຢ້ານ ບໍ່ຢ້ານ ບໍ່ຢ້ານດອກເນາະ ເພາະວ່າເຮົາກະມາດີເນາະທຸກຄົນເນາະ. ຈະໄດ້ພ້ອມແລ້ວບໍ່ຊິໄປນີ້? ສີໜ້າຄົນລອດກໍຊິເປັນປະມານນີ້ເນາະ ສີໜ້າຄົນໄດ້ໄປກໍຊິເປັນປະມານນີ້ເນາະ. 5 ນາທີ ກຽມຈັບເວລາເນາະ. ຊິໄປຕອນນີ້ເລີຍບໍ່ ຫຼືວ່າຈັກໜ່ອຍ? ພ້ອມແລ້ວບໍ່? ໄປ ໄປ. ຖືແຟດໄປນຳຕິ ຍັງແຟດມານຳ. ຖ້າໄປແລ້ວ ມຶງກໍຖືກ້ອງໄປສຳພາດມັນເລີຍ ຢູ່ພຸ້ນເລີຍ. ບໍ່ໄດ້ ອ້າຍມີອັນນັ້ນຢູ່ ດຽວໄປ. ຜູ້ຈະຖືພະຍາຍາມຢ່າໃຫ້ກ້ອງມັນສັ່ນເດີ ດຽວທ່ານຜູ້ຊົມເພິ່ນຊິວິນຫົວເນາະ. ກັບບໍ່ໃຫ້ມັນສູນໄມ ຢ້ານໄມມັນຊິບໍ່ເຂົ້າ. ອັນເປັນມືກ້ອງກໍໄດ້ ຈະໃຫ້ອ້າຍສຳເນາະ ໃຫ້ເປັນຊ່ອງຂອງອ້າຍນ້ອຍຈະເລີຍ ໃຫ້ອ້າຍນ້ອຍຈະພາກເລີຍ. ນີ້ໄປທາງອັນນີ້ເລີຍ ທາງຫໍນີ້. ນີ້ໆ ຖືດອກໄຟໄປນຳ. ບິກ ຈັກໜ່ອຍຈັບເວລາເດີ ຖ້າເພິ່ນຮອດເຮືອນ ຈັບແຕ່ກໍເວົ້າເລີຍ. ຕາຍ ທາງອ້າຍຊິຖືໃຫ້ ຂ້າມກ່ອນ ໄປ ຂ້າມໄປກ່ອນ. ເອົາແບບລຽວໆເນາະທຸກຄົນເນາະ. ອາຍຸນຕ້ອງຂໍອະໄພເດີທຸກຄົນ ເນື່ອງຈາກວ່າຄລິບທີ່ນ້ອງໆໄດ້ເຂົ້າໄປພິສູດ ເຂົ້າໄປຖ່າຍຄລິບທີ່ບ້ານຮ້າງຫຼັງນັ້ນເນາະ ໄດ້ເກີດເຫດການທີ່ເກີນຄາດໝາຍເນາະ ໄດ້ເກີດເຫດການທີ່ບໍ່ຄາດຄິດນັ້ນແຫຼະ. ອາຍຸນກໍເລີຍບໍ່ສາມາດເອົາຄລິບນັ້ນລົງໄດ້ເນາະ ດ້ວຍເຫດຜົນຫຼາຍໆປະການເນາະ. ຈັ່ງໃດກໍຂໍອະໄພເດີ. ເອົາອີ່ຫຼີ ຈະບໍ່ໄດ້ຍິນບໍ່? ບໍ່ໄດ້ຍິນ ບໍ່ໄດ້ຍິນ ໄດ້ຍິນຢູ່ແຕ່ສອງ ຈະເບິ່ງໜ້າກູຈະແຕກ ຈະສັ່ນ ແລ່ນນຳຫົວນຳຫຍັງ ຄືວ່າ ຂ້ອຍນຶກວ່າຈະຊິແລ່ນໂດດອັນນັ້ນເລີຍເນາະ ລະຫົວເລີຍ. ມັນຈະໄດ້ຍິນສຽງຊັ້ນ. ແລ້ວມາຮອດນີ້ກໍອຸ່ນໃຈໜ້ອຍໜຶ່ງ. ສຽງ ເອົ້າ ບໍ່ໄດ້ຍິນອີ່ຫຼີບໍ່ ອາຍຸນ? ບໍ່ ອ້າຍບໍ່ໄດ້ຍິນ ຈະໄດ້ເບິ່ງ. ບັດໂຕຖືເຮືອນເປັນຈັ່ງໃດ ຖືເຮືອນ? ເອົ້າ ບໍ່ແຮງໃດ ຈະໄດ້ຍິນບໍ່? ຄືບໍ່ໄດ້ຍິນຫວາ? ຕຶບບາດໜຶ່ງ ອັນໃດວະ ຈະຄິດເອງບໍ່ຈັກ ບໍ່ ບໍ່ ອາຍຸນແຮງອີ່ຫຼີ ເອີຍ ແບບຊິໄປຄິດເອງ ໃຜຊິໄດ້ຍິນ ສຽງໄມ້ ບໍ່ໄດ້ຍິນ ບໍ່ມີໃຜໄດ້ຍິນໄດ້ຢູ່ນີ້ ໄດ້ຍິນບໍ່ເບກ? ບໍ່ ບໍ່ ນີ້ ໃຜຊິໄດ້ຍິນ ເອົາແທ້ ຈັກຄົນຢູ່ນີ້ ຢູ່ໃນກ້ອງຖ່າຍບໍ່ໃຫຍ່ ທຸກຄົນ ມາເຂົ້າສູ່ໂໝດປົກກະຕິເນາະ ໂໝດເລົ່າເລື່ອງປະສົບການເນາະທຸກຄົນເນາະ. ດຽວຊິມາຂໍເວົ້າໜ້ອຍໜຶ່ງເນາະ ເລື່ອງເຫດການທີ່ເກີດຂຶ້ນຫວ່າງຢ່ານີ້ເນາະ ຄືນ້ອງຊາຍເພິ່ນສອງຄົນໄດ້ເຂົ້າໄປສຳຫຼວດຢູ່ເຮືອນຫຼັງນັ້ນເນາະ ແລ້ວກະໄດ້ຍິນສຽງເນາະ ສ່ວນວ່າຍິນສຽງຢູ່ຫຼາຍຄົນ ກະມີແຕ່ພວກເພິ່ນສອງຄົນໄດ້ຍິນເນາະ ທີ່ວ່າເຂົ້າໄປ ສ່ວນທາງນອກເຂົາບໍ່ໄດ້ຍິນເນາະ. ເພິ່ນວ່າສຽງລັກສະນະຄືວ່າມີຫຍັງຕົກໃສ່ຫຼັງຄາເຮືອນບໍ່ ຫຼືວ່າມີຄົນຖືບເຮືອນເນາະ ເພິ່ນວ່າ ແບບມີຄົນເອົາຂີ້ດິນແກງໃສ່ເຮືອນ ແບບສຽງແຮງໆ ຖືບເຮືອນໃສ່ນະ ປະມານນີ້. ແລ້ວພວກເພິ່ນກໍພາກັນແລ່ນອອກມາເນາະ ແລ້ວກໍວິນາທີນັ້ນຊ່ວຍເນາະທຸກຄົນ ຢູ່ໆ ແບບກ້ອງມັນກໍຖ່າຍບໍ່ໄດ້ເນາະ ກໍເລີຍບໍ່ໄດ້ເກັບພາບໃຫ້ຟັງ. ແຕ່ວ່າອາຍຸນກໍມີຮູບພາບເນາະ ບາງຢ່າງນີ້ຖ່າຍຮູບ ວ່າຊິຖ່າຍຮູບເປັນໜ້າປົກຄລິບຫັ້ນແຫຼະທຸກຄົນ ນັ່ງຖ່າຍລວມກັນນີ້ແຫຼະ ນັ່ງຖ່າຍລວມກັນນີ້ແຫຼະ ໄປຕິດ ມີສອງຮູບທຸກຄົນ. ຮູບທີໜຶ່ງຫັ້ນແມ່ນໄປຕິດເປັນດວງໄຟສີແດງຢູ່ເທິງເຮືອນເນາະ ເຊິ່ງວ່າເຮືອນນັ້ນມັນບໍ່ມີອີ່ສັງເນາະ ບໍ່ມີອີ່ຫຍັງເລີຍ ບໍ່ມີຟືນ ບໍ່ມີໄຟ ແຕ່ວ່າໄປຕິດດວງໄຟສີແດງເນາະທຸກຄົນເນາະ. ອັນນີ້ກໍເລື່ອງໜຶ່ງທີ່ແປກຂະໜາດ. ແລ້ວຮູບຕໍ່ມາເນາະ ອັນນີ້ມັນຕິດເປັນໃບໜ້າເນາະທຸກຄົນເນາະ ເປັນໃບໜ້າຂອງຜູ້ຍິງ ເຫັນຊັດເຈນເລີຍ ສີຂາວໂຜ່ໜ້າອອກມາແຖວປ່ອງອຽມເນາະ. ດຽວອາຍຸນຊິໃຫ້ເບິ່ງ ເບິ່ງແຫຼະ ເອົາມາເບິ່ງ ເບິ່ງບາດໜຶ່ງລະ ເອົາຮູບນັ້ນມາເບິ່ງ ເບິ່ງ ດຽວເບິ່ງເນາະ. ຄືອັນນີ້ນີ້ ຕົວນີ້ແມ່ນ ບໍ່ແມ່ນຕົວນີ້ເນາະ ຫາເບິ່ງ ດຽວຊິໃຫ້ທຸກຄົນເບິ່ງນຳກັນເນາະ ບໍ່ວ່າກ້ອງມັນຊິແຈ້ງ ມັນຊິເຫັນໄດ້ສ່ຳໃດເດີທຸກຄົນ. ລະວັງເລື່ອນໄປເຫັນສາວນ້ອງ ເອົາໂຕດວງໄຟນະ ເຫັນດວງໄຟກ່ອນ ດີທຸກຄົນ ຕົວນີ້ລະທຸກຄົນ ບໍ່ຮູ້ວ່າ ນີ້ ກ້ອງມັນໂຟກັສຢູ່ເນາະ ຊູມຮູບອອກກ່ອນ ບາດນີ້ ບໍ່ເຫັນຫຍັງເລີຍ ຊູມເຂົ້າໄປ ເບິ່ງມືຊູມ ມືຈະອອກກ່ອນ ມັນຕິດ. ເຊິ່ງວ່ານັ່ງຖ່າຍຮູບນີ້ທຸກຄົນ ນັ່ງຖ່າຍຮູບເຊັ່ນໜ້າປົກນີ້ ບັງເອີນເລີຍທຸກຄົນ ໄປຕິດດວງໄຟສີແດງເທິງເຮືອນທຸກຄົນ ຫັ້ນແຫຼະ. ເຫັນບໍ່? ອັນນີ້ໃຊ້ວິຈາລະນະຍານນຳກັນເນາະທຸກຄົນເນາະ ວ່າມັນເປັນອັນນັ້ນ ແສງຂອງອີ່ຫຍັງເນາະ ດຽວເຫັນຢູ່ດອກ ສີແດງໆເນາະ. ແຕ່ວ່າເຮົາມາເບິ່ງຫັ້ນ ມັນຊິເຫັນແຈ້ງກວ່ານີ້ເນາະ ອັນນີ້ໃນຄລິບຖ່າຍອາດຈະບໍ່ແຈ້ງປານໃດ. ແລ້ວຮູບທີສອງຫັ້ນເປັນໃບໜ້າຂອງຄົນເນາະ ລອງຫາເບິ່ງເນາະ ເປັນໃບໜ້າຄົນເລີຍທຸກຄົນ ເຫັນເປັນໂຄງໜ້າເລີຍເນາະ. ພວກອາຍຸນເອງເຫັນຮູບປັບກໍຈົນຂົນລຸກພຸ້ນແຫຼະເນາະ ແບບຈົນບໍ່ກ້າຊິເຮັດພາລະກິດຕໍ່ໄປເລີຍນະ ແບບຊິເຂົ້າໄປສຳຫຼວດ ໄປນັ່ງໃນກ້ອງກະລ່າງຈັ່ງຊັ້ນນະ. ແຕ່ທີ່ຈິງແລ້ວພວກອາຍຸນບໍ່ໄດ້ມາລົບຫຼູ່ ຫຼືວ່າບໍ່ໄດ້ມາກ້າວກ່າຍເນາະ ວ່າຈະໄປຂຶ້ນປີນເຮືອນເຂົາອີ່ຫຍັງນະ ຢູ່ກໍຢູ່ແຕ່ນອກ. ບໍ່ຮູ້ວ່າກ້ອງມັນໂຟກັສເຫັນບໍ່ ຫຼືບໍ່ນະທຸກຄົນ ບໍ່ເຫັນເນາະ. ແປັບໜຶ່ງ ແປັບໜຶ່ງ ເບິ່ງ ຄືຊິເຫັນຢູ່ ເອົາແສງຂຶ້ນມາ ແສງໂທລະສັບຂຶ້ນ. ຄືຮູ້ແຫຼະທຸກຄົນ ເຮືອນຫຼັງນີ້ເນາະ ປະຫວັດບໍ່ທຳມະດາອີ່ຫຼີເນາະທຸກຄົນເນາະ ເອີ້ນວ່າເປັນວິນຍານຕາຍທ້ອງກົມເນາະ. ແຕ່ກ່ອນຕາຍລາວອົກຫັກເນາະ ເລື່ອງຄວາມຮັກນີ້ແຫຼະທຸກຄົນ ມີບັນຫາເລື່ອງຄວາມຮັກແຫຼະ ແລ້ວລາວກະມີລູກຢູ່ເນາະ ລາວກະແຕ່ງໜ້າທາຜົມເນາະ ເຮັດແຕ່ງງາມຄືຊິໄປວັດໄປວານີ້ທຸກຄົນ ໃສ່ຊຸດໃໝ່ ໃສ່ຊຸດສີແດງນີ້ໄດ໋ ສີແດງເບິດຊຸດ ທາສີສົບສີແດງ ແຕ່ງໜ້າງາມ ແລ້ວລາວກະໄດ້ກິນຢາຕາຍຢູ່ເທິງເຮືອນຫຼັງນັ້ນເນາະທຸກຄົນ ຕາຍທ້ອງກົມເລີຍ. ຖືວ່າ ຊູມເຂົ້າມາ ອັນນີ້ໂປດໃຊ້ວິຈາລະນະຍານໃນການຮັບຊົມທຸກຄົນເນາະ ບໍ່ຮູ້ວ່າມັນຊິເຫັນຫຼືບໍ່ເນາະທຸກຄົນ. ດີໆ ເຫັນໄດ້ ເຮົາເບິ່ງໃນຈໍຍັງເຫັນຫັ້ນແຫຼະທຸກຄົນ. ທຸກຄົນລອງຄອມເມັນເບິ່ງນຳກັນເດີວ່າ ມັນແມ່ນໃບໜ້າຂອງຄົນບໍ່? ໂຄງໜ້າຄົນ ໂຄງໜ້າຄົນບໍ່? FC ລອງເບິ່ງນຳກັນເນາະນີ້ເນາະ. ນີ້ແຫຼະ ຢູ່ເທິງນິ້ວຂອງນ້ອງຊາຍເພິ່ນຂຶ້ນໄປນີ້ເນາະ. ຫັ້ນແຫຼະທຸກຄົນ ເຫັນເລີຍ ຂະໜາດເບິ່ງໃນກ້ອງອາຍຸນຍັງເຫັນເນາະ ແຕ່ວ່າບໍ່ຮູ້ວ່າ FC ຊິເຫັນຊັດເຈນຫຼືບໍ່ເນາະ. ໃກ້ໆກໍໄດ້ ນີ້ ໃບໜ້າຂອງຄົນ ເປັນໃບໜ້າຂອງຜູ້ຍິງແຫຼະເນາະ ເຮົາເບິ່ງ ຫັ້ນແຫຼະທຸກຄົນ ໜ້າຂາວຢູ່ເນາະ. ອັນນີ້ກະເປັນອີກຊັອດໜຶ່ງເນາະທຸກຄົນເນາະ ທີ່ວ່າເຫັນນຳກັນເນາະ. ແຕ່ວ່າຍັງບໍ່ຈົບເນາະ ດຽວນ້ອງຊາຍເອື້ອຍນ້ອຍເພິ່ນຊິມີເລື່ອງລາວປະສົບການມາເລົ່າສູ່ຟັງເນາະ ເປັນເລື່ອງລາວທີ່ວ່ານ້ອງເພິ່ນໄດ້ເຈີເອງ ແລ້ວກະເລື່ອງຂອງຍາດຕິພີ່ນ້ອງທີ່ວ່າເຫດການຫຼອນໆນີ້ແຫຼະທຸກຄົນ. ຄືນ້ອງເຄີຍເຫັນຜີມາປະມານຈັກເທື່ອ? ຄິດວ່າ ສອງສາມເທື່ອນີ້ແຫຼະ ເຫັນຈະໆ ເຫັນຈະໆເນາະ. ລອງເລົ່າໃຫ້ອ້າຍຟັງເບິ່ງວ່າປະສົບການຂອງນ້ອງເປັນແນວໃດເນາະ ສຳລັບເລື່ອງທີໜຶ່ງ. ເລື່ອງ ມີມື້ໜຶ່ງເນາະ ໄດ້ໄປຫຼິ້ນເຮືອນອາຈານນີ້ແຫຼະ ກິນເຫຼົ້າກິນເບຍ ປະມານເບິດ ກືອບເບິດຫ້ອງແລ້ວ ປະມານ 10 ປາຍຄົນ. ຢູ່ບ້ານລະຍາວໃຕ້. ໂອ້ ບ່ອນດັງ. ເຮືອນແຄມທາງເນາະ ໃກ້ໆປ່າຊ້າ ມີປ່າ ແລ້ວກໍທົ່ງນາ. ເຮືອນບໍ່ຫຼາຍດອກ ປະມານສອງສາມຫຼັງຕິດກັນ ຫາກບໍ່ໄກປານໃດ ຫ່າງໆ. ແລ້ວກະປະມານເດິກແດ່ໜ້ອຍໜຶ່ງ ປະມານ 10 ໂມງ 11 ໂມງນີ້ແຫຼະ. ກິນເບຍຫຼາຍຄົນຢູ່ ກຳລັງມ່ວນເນາະ. ເຫັນແບບຄົນຍ່າງເນາະ ເດືອນແຈ້ງແດ່ ເຫັນຄົນເປັນໂຕຍ່າງ. ລັກສະນະ ຍ່າງ ລັກສະນະເປັນຄົນແບບໃສ່ຊຸດຂາວ ຂາວເບິດໂຕເລີຍ. ຜູ້ຍິງບໍ່ ຜູ້ຊາຍ? ບໍ່ຮູ້ ເບິ່ງບໍ່ອອກ ແບບຂາວ ແບບຍ່າງອອກມາແຕ່ປ່າ ແຕ່ປ່າຟາກທາງເບື້ອງໜຶ່ງ. ໂອ້ ແສດງວ່າເຮືອນນະເປັນເຮືອນຕິດປ່າເນາະ. ເຮືອນບໍ່ ສຳລັບປ່າເບື້ອງຊ້າຍເນາະ ແລ້ວກໍມີທົ່ງນາ. ອອກມາແຕ່ປ່າແລ້ວມີທົ່ງນາ ເບິດທົ່ງນາແລ້ວກໍທາງ ທາງແລ້ວກໍທົ່ງນາ. ແຕ່ວ່າຄືນນັ້ນເດືອນແຈ້ງບໍ່ ຫຼືວ່າແສງໄຟເຮືອນ? ແຈ້ງເລີຍ. ໂອ້ ແບບບໍ່ມີມືດເລີຍ. ແບບວ່າເຮົາແນມກໍບໍ່ເຫັນເນາະ. ເຫັນ ເຫັນແຈ້ງ. ແລ້ວບັດນີ້ນ້ອງເຫັນກັບຕາເນື້ອແລ້ວບໍ່? ເຫັນກັບຕາ ເຫັນປະມານຫ້າຫົກຄົນເຫັນ. ເຫັນນຳກັນເບິດ? ເຫັນບໍ່ເບິດ ເຫັນຫ້າຫົກຄົນ. ໂອ້ ບັດສ່ວນທີ່ເຫຼືອບໍ່ເຫັນ ຖາມເຂົາກໍວ່າບໍ່ເຫັນ. ເອີ້ນກັນມາເບິ່ງສີ່ຫ້າຄົນນະ ເຫັນນຳກັນເບິດ. ໂອ້ ເຫັນຍ່າງອອກມາແຕ່ປ່າ ຍ່າງຟາກທົ່ງນາ. ປະມານ 100 ແມັດນີ້ແຫຼະ. ໃກ້ໆ ບໍ່ໄກປານໃດ. ເດືອນກໍເຈື່ອ ເດືອນແຈ້ງແດ່. ໃສ່ຊຸດຂາວບໍ່? ຊຸດຂາວ. ມື້ນັ້ນວັນສິນບໍ່ນ້ອງວ່າ? ວັນສິນ 15 ຄ່ຳ. ເປັນວັນສິນ 15 ຄ່ຳ ແບບບຸນບ້ານນະ ບຸນບ້ານ. ຈັກບຸນຫຍັງລະ ບໍ່ຈື່ປານໃດ. ບັດນີ້ເອີ້ນອັນນັ້ນບໍ່? ເອີ້ນພໍ່ຂອງເຈົ້າຂອງເຮືອນໄປເບິ່ງບໍ່? ຍ່າງຕິດ ເຫັນຄົນຍ່າງກ່ອນ ແນມເບິ່ງ ສີ່ຫ້າຄົນແຫຼະ ເອີ້ນມາເບິ່ງນຳກັນ. ຍ່າງຂ້າມທາງມາ ແລ້ວກໍຍ່າງເຂົ້າ ມັນມີກົກໄມ້ໃຫຍ່. ມີອຸ່ມນ້ອຍໆດອກ. ກົກໄມ້ກົກດຽວ. ໂອ້ ກາງທົ່ງນາອີກຟາກໜຶ່ງ. ແບບຟາກຂ້າງເຮືອນນະ. ແລ້ວກໍຫາຍບໍ່ເຫັນ ແລ້ວກໍເອີ້ນເຈົ້າຂອງເຮືອນນະ. ລາວເປັນອາຈານເຮືອນ ເຈົ້າຂອງເຮືອນນີ້ແຫຼະ ໂຕໄປກິນເຫຼົ້າກິນເບຍ ແບບ ແລ້ວກໍເອີ້ນລາວມາເບິ່ງນະ. ມາຖາມວ່າເຫັນສັງ ລາວກໍຖືໂຄມມາ ຍ່າງໄປຍ່ຽງເບິ່ງກະບໍ່ມີຫຍັງ. ຄັນຄົນກະຄືຊິເຫັນແຫຼະ ອັນນີ້ມັນບໍ່ເຫັນ. ຍ່າງເຂົ້າໄປຢູ່ອຸ່ມແລ້ວກະຫາຍເລີຍ. ນະ ແລ້ວບັດນີ້ນ້ອງບໍ່ໄດ້ຖາມບໍ່ ຄົນແຖວໃກ້ໝໍ້ເຂົາເຄີຍເຫັນ ຫຼືວ່າມີປະຫວັດແຖວນັ້ນບໍ່? ບໍ່ ເຂົາກໍວ່າປົກກະຕິແຫຼະ ແບບເຈົ້າຖິ່ນເຈົ້າຖານແຫຼະ ຢາກມາ. ໂອ້ ບໍ່ໄດ້ໃຫ້ເຫຼົ້າໃຫ້ສັງເພິ່ນແຫຼະ ຄວາມໝາຍ. ເພິ່ນມາໃຫ້ເຫັນເນາະ. ແມ່ນ. ມື້ນີ້ພວກນ້ອງກໍກິນບົນແຊວແດ່ເນາະ. ແມ່ນ ບົນມັນເດິກແດ່. ແມ່ນ. ມື້ນັ້ນຈົນບໍ່ກ້າເມືອ. ວັນສິນອີກ. ນອນເຮືອນອາຈານເລີຍ ເບິດ 10 ປາຍຄົນ. ອັນນີ້ນີ້ແມ່ນເລື່ອງທີໜຶ່ງເນາະ ຈົບແລ້ວ ແຕ່ວ່າເລື່ອງນີ້ ຈົບແລ້ວ. ມີເລື່ອງທີສອງບໍ່ ທີ່ວ່ານ້ອງເຈີ? ເລື່ອງທີສອງ ແບບພີ່ນ້ອງແຫຼະ. ລູກນ້ອງ ເອົາ ນ້ອງຊາຍຂອງແມ່. ເອົາເລື່ອງຂອງໝູ່ນ້ອງກໍໄດ້ ທີ່ວ່າເຈີຢູ່ແຖວບ້ານໃຕ້ຄືກັນ ແຕ່ວ່າ ໂອ້. ເອົາເລື່ອງນີ້ກໍໄດ້ ເລື່ອງນີ້ອ້າຍກໍມັກຄືກັນ ຮູ້ສຶກວ່າຫຼອນດີ. ມື້ນັ້ນໄປຫຼິ້ນນຳກັນເນາະ ປະມານເດິກເຕີບແລ້ວ ມາແຕ່ຫຼິ້ນຮ້ານ ຕຶກ ວັນສິນແດ່ 15 ຄ່ຳ. ຂີ່ລົດອອກມານຳກັນນີ້ແຫຼະ ແລ້ວເພິ່ນແຍກເຂົ້າໄປທາງເມືອບ້ານ ທາງເຂົ້າໄປທາງບ່ອນທ່າຫີນເດ້ ທາງ ຄວາມໝາຍວ່າມາແຕ່ຫຼິ້ນແລ້ວແຍກກັນກັບບ້ານເຮືອນໃຜເຮືອນມັນເນາະ. ແມ່ນ. ຄົນລະທາງ. ແມ່ນ. ແລ້ວກໍສະຖານທີ່ທີ່ບ່ອນນ້ອງຊາຍໝູ່ລາວຢູ່ນີ້ແມ່ນຕ້ອງໄດ້ຜ່ານທົ່ງນາທຸກຄົນ ຫ່າງບ້ານຄົນປະມານ 4-5 ກິໂລພຸ້ນແຫຼະ ມີແຕ່ທົ່ງນາ ມີແຕ່ປ່າເນາະ ເຮືອນຄົນຢູ່ຫ່າງໆ ຫ່າງໆເນາະ. ແມ່ນ. ແຖວນັ້ນມັນຊິມືດໄປເບິດ. ມັນບໍ່ສູ່ມີເຮືອນຄົນ ສ່ວນຫຼາຍມີແຕ່ຖຽງນາເຂົາ. ຜ່ານ ຖຽງນາເຂົາກໍຢູ່ແຕ່ຊ່ວງຍາມເຮັດນາເທົ່ານັ້ນເນາະ. ແມ່ນ. ມັນໄກບ້ານ. ຊຳຊິເຂົ້າໄປຮອດບ້ານກໍຫຼາຍຫຼັກເຕີບ. ມາແຕ່ຫຼິ້ນຮ້ານເນາະ ແຍກກັນ. ເພິ່ນວ່າ ໂຊໃຫ້ຟັງວ່າ ຂີ່ໄປ ເຂົ້າໄປຄັນໜຶ່ງນະ. ບໍ່ໄກປານໃດ ປະມານ 400-500 ແມັດນີ້ແຫຼະ ເຫັນຜູ້ຍິງຊຸດຂາວ. ໂອ້ ຍ່າງຕັດໜ້າ. ໂອ້ ໜາວແຕກ. ໜາວແຕກແລ້ວ. ຍ່າງຜ່າ ຍ່າງຕັດທາງນະ. ບັດນີ້ລົດດັບ ລົດດັບ. ຫ່າງຈາກເພິ່ນເຫັນນັ້ນປະມານຈັກແມັດຕົວະ? ປະມານ 5 ແມັດນີ້ແຫຼະ 10 ແມັດ ບໍ່ໄກ. ຈ້າໆເລີຍຕິ? ຈ້າໆເລີຍ ແບບໝູ່ນ້ອງຫັ້ນ ພໍດີໂຕແຂງ ລົດບໍ່ໄດ້ ຕິ່ງບໍ່ໄດ້ເລີຍ ໂຕແຂງເລີຍ. ໂອ້ ແບບບໍ່ຈັກຊິເຮັດ ປະມານ 2-3 ນາທີນີ້ແຫຼະ. ໂອ້ ສະຕັນເລີຍເນາະ ແບບອຶ້ງເລີຍ. ເພິ່ນຄິດໃນໃຈນະ ແບບຄິດ ເຫັນໜ້າພໍ່ໜ້າແມ່ນະ. ໂອ້ ມາກະຄັນໜຶ່ງກະໄດ້ສະຕິເນາະ ແລ້ວກະຕິດລົດບໍ່ໄດ້ ເພິ່ນຈົນໄຫ້ເອົາ. ໂອ້ ໂອ້ ນ້ຳແຕກອີ່ຫຼີ. ໂຕນີ້ຈົນໄຫ້. ແຕ່ວ່າຜູ້ຍິງເພິ່ນນະກໍຍັງຢູ່ຄືເກົ່າບໍ່ ຫຼືວ່າຍ່າງຜ່ານໄປເລີຍ? ຍ່າງຢືນຢູ່ຫັ້ນແຫຼະ ແບບຢືນຕໍ່ໜ້າລົດຄັນໜຶ່ງແຫຼະ ຢືນຂ້າງໃຫ້ເຫັນເລີຍ. ແມ່ນ. ຫັນໜ້າມາເບິ່ງສີໜ້າຜູ້ຍິງນີ້ ມີອາການແບບໃດ? ແບບເຫັນປານນັ້ນ ຂາວເບິດໂຕເລີຍ ແບບກັບແປ້ງຝຸ່ນແຫຼະ. ໂອ້ ທາເຕັມໜ້າເຕັມຕາ ແບບຊຸດຂາວທັງແບບກະໂປງນີ້ນະ. ໂອ້ ແບບຊຸດນອນນີ້ຊັ້ນນີ້. ມື້ນັ້ນບໍ່ແມ່ນວັນສິນຕິ? ວັນສິນ 15 ຄ່ຳຄືກັນ. ໂອ້ ມາຫຼາຍຄົນເຂົາເຈີທາງນະ. ສ່ວນຫຼາຍເຂົາກໍເຈີຄືກັນ. ຫຼັງຈາກນັ້ນເພິ່ນກໍນຶກຫັນຄຸນພໍ່ຄຸນແມ່ເນາະ. ແມ່ນເນາະ ດົນ 2-3 ນາທີເພິ່ນຈັ່ງຫາຍໄປ. 2-3 ນາທີ ແບບໄດ້ສະຕິ ແລ້ວກໍມີແຕ່ຍູ້ຕິດລົດກ່ອນ ຕິດລົດບໍ່ໄດ້ ແລ້ວຍູ້ແລ່ນຄັນໜຶ່ງຈຶ່ງຕິດ ແລ້ວກໍໄປ. ໂອ້ ແລ້ວກໍມາມື້ອື່ນເຊົ້າມາ ເພິ່ນກໍຊ່ວຍຟັງວ່າເຈີແນວນັ້ນແນວນີ້ນະ. ມາເພິ່ນກໍໄຂ້ປະມານທິດໜຶ່ງນີ້ແຫຼະ ຈຶ່ງຫາຍ. ໂອ້ ແລ້ວເລື່ອງທີສາມເດ ເອົາເລື່ອງທີສາມນີ້ແມ່ນເລື່ອງຂອງນ້າບ່າວເນາະ ນ້ອງຂອງແມ່. ເອີ ນ້ອງແມ່ ລອງເລົ່າເບິ່ງນ້ອງເລື່ອງນີ້. ເລື່ອງເມຍລາວແບບຖືພາ ແບບລາວໄປຢູ່ນາໃກ້ບ້ານເນາະ ຢູ່ບ້ານສະແຄະນີ້ແຫຼະ. ທົ່ງນາຈັກນາຫຍັງລະບໍ່ຈື່. ແບບມັນໃກ້ບ້ານ ບັດນີ້ເມຍລາວຊິເກີດລູກ. ແບບເຈັບທ້ອງປວດທ້ອງນະ ແບບຄົນເກີດລູກຫັ້ນແຫຼະ. ທ້ອງປະມານ 9 ເດືອນແລ້ວເນາະ ໃກ້ຄອດ ເດືອນແຮມເດືອນຄອດ. ບັດນີ້ເຈັບທ້ອງແຮງ ຜົວຫັ້ນລາວພາເມຍຊິໄປສຸກສາລາ. ເອີ ແບບຊິເຂົ້າມາບ້ານ. ແມ່ນ ຊິເຂົ້າມາບ້ານ ສຸກສາລາຢູ່ບ້ານ. ເອີ ເຂົ້າມາບໍ່ທັນ ແລ້ວກະແບບເສຍຊີວິດກ່ອນນະ. ມາບັດລູກຫັ້ນບໍ່ເປັນຫຍັງ ພໍດີລູກຫັ້ນລອດ ແມ່ຫັ້ນບໍ່ລອດ. ໂອ້ ມາ ເຂົາກະໄປງັນຢູ່ນາເພິ່ນແຫຼະ. ເຂົາບໍ່ໃຫ້ເຂົ້າບ້ານເນາະ. ແມ່ນ ເຂົາບໍ່ໃຫ້ເຂົ້າບ້ານ. ເອີ້ນວ່າຕາຍໂຫງວ່າຊັ້ນ ຕາຍໂຫງຕາຍທ້ອງກົມເນາະ ເຂົາບໍ່ໃຫ້ເຂົ້າບ້ານ. ກະໄປເຮັດງານສົບ ຈັດງານສົບຢູ່ເຮືອນນາເລີຍໃນຄືນນັ້ນເນາະ. ເອົາອອກປ່າໃນຄືນນັ້ນເລີຍບໍ່? ບໍ່ ປະມານຄືນໜຶ່ງ. ໂອ້ ປະມານຄືນໜຶ່ງ. ຄືນທຳອິດຫັ້ນ ໄດ້ຍິນກະໂຊ ພໍ່ກັບແມ່ໂຊຫັ້ນແຫຼະ. ເອີ ແບບສຽງເພິ່ນໄຫ້ ເພິ່ນຍ່າງຕາມທາງແຖວໃກ້ຖຽງທົ່ງນາ ແບບຍາດຕິພີ່ນ້ອງຢູ່ຖຽງນາຫັ້ນ. ໄດ້ຍິນສຽງເພິ່ນໄຫ້ຍ່າງເອີ້ນຫາລູກຫາສັງຫັ້ນແຫຼະ. ເອີ ສຽງຕຳຄົກຕຳຫຍັງຢູ່ຖຽງນາເພິ່ນເອງ. ໂອ້ ແບບອ້າຍນ້ອງຢູ່ກັບຫັ້ນກະຮູ້ແລ້ວວ່າເພິ່ນຫັ້ນ. ເອີ ເຂົາກະແບບກະຢ້ານຄືກັນ ຫາກກັ້ນໃຈຢູ່ນະ ຄວາມໝາຍ. ເອີ ບັດລູກເພິ່ນຫັ້ນ ເຂົາເອົາໄປເຊື່ອງ ແບບຍາດຕິພີ່ນ້ອງຫຼາຍຄົນແບບຊຸມນຸມກັນ ແບບ ປຶກສາຫາລືກັນເນາະ. ປຶກສາຫາລື ເອີ ວ່າຊິເຮັດຈັ່ງໃດ. ຄົນເຖົ້າຄົນແກ່ວ່າ ຄັນອີ່ສັງແຫຼະ ເກີດລູກນີ້ແຫຼະ ແບບແມ່ຕ້ອງໄປນຳຫາລູກແນວນີ້ແຫຼະ. ບັກນາວແຕກ. ແລ້ວເອົາລູກເພິ່ນໄປໄວ້ບ່ອນໃດບ່ອນໜຶ່ງນີ້ແຫຼະ ບ່ອນທີ່ເພິ່ນບໍ່ເຄີຍໄປຫັ້ນນະ. ໂອ້ ເອົາໄປໄວ້ໃນເຮືອນອັນນັ້ນເດ້ ນ້າບ່າວຢູ່ບ້ານລະຍາໃຕ້. ເອີ ນ້ອງຂອງແມ່ຄືກັນ. ເອີ ແບບເພິ່ນບໍ່ເຄີຍໄປດອກເຮືອນນ້າບ່າວຫັ້ນ. ເອີ ບ່ອນເພິ່ນບໍ່ຮູ້ວ່າຊັ້ນຊະ. ແມ່ນ ຕອນເພິ່ນຍັງມີຊີວິດ ເພິ່ນບໍ່ຮູ້ ວ່າເຮືອນຢູ່ໃສໃສນະ. ແມ່ນ ເພິ່ນບໍ່ເຄີຍໄປ. ແລ້ວກະອ້າຍນ້ອງຫຼາຍຄົນ ແບບເຮືອນແຕ່ລະຫຼັງຫັ້ນນະ. ເອີ ເພິ່ນກໍໄດ້ໄປເບິດ ໄປຫັ້ນ ເພິ່ນກະເຮັດໃຫ້ຮູ້ນະວ່າເພິ່ນໄປຫາຫັ້ນນະ ແບບ ໂອ້ ນຳຫາລູກ ແບບຍິນສຽງຍ່າງ ສຽງສັງ ສຽງບຸນ ຍ່າງໃນເຮືອນ. ເອີ ຢູ່ສະແຄະຫັ້ນແຫຼະ ເຮືອນທຳອິດນະ. ເຮືອນບ່ອນ ເຮືອນນາເພິ່ນຫັ້ນເດ? ບໍ່ ເຮືອນບ້ານ ເຮືອນ ໂອ້ ນາສະວອນເດ້ ເຮືອນໄວຫາ. ເອີ ເພິ່ນໄປວົນວຽນຫາລູກເພິ່ນເນາະ. ວົນວຽນຫາລູກເພິ່ນ. ເອີ ຍ່າງເທົ່ານັ້ນແຫຼະ ແບບໝາກໍຫອນແດ່. ເອີ ແບບຍ່າງ ສຽງຍ່າງກໍໄດ້ຍິນນະ ແບບສຽງຍ່າງ. ແມ່ນ ແລ້ວກໍນ້າສາວວ່າ ຈະຊິມາວົນມາວາຍ ອັນນີ້ ແລ້ວກໍບອກແບບວ່າໄປຫາອີ່ສັງແຫຼະ. ແບບໃຫ້ໄປຢູ່ບ່ອນໃຜບ່ອນມັນນະ. ຄວາມໝາຍວ່າລາວມາຂວາກມາຫາລູກລາວແຫຼະເນາະ ມາຂວາກມາຫາລູກລາວ ບາດນີ້ເຂົາກໍຢູ່ບໍ່ໄດ້ ເຂົາຢ້ານແຫຼະເອື້ອຍນ້ອງ ກໍເລີຍຈົມປາກຈົມຄໍໄປແລ້ວວ່າ ໄປ ຢ່າມາເຮັດໃຫ້ຢ້ານນະ ໄປຫາບ່ອນທີ່ວ່າຄວນຢູ່ຄວນໄປແຫຼະເນາະ ບໍ່ມາລົບມາກວນກັນວ່າຊັ້ນຊະ. ປະມານຈັກຄືນ ອັນວ່າເຂົາໄດ້ຍິນໄດ້ຮັບຮູ້? ປະມານເປັນທິດນີ້ແຫຼະ. ໂອ້ ແບບໄປຄູ່ມື້ນະ ແຕ່ລະເຮືອນ ແຕ່ລະເຮືອນນະ ໄດ້ຍິນຄູ່ມື້. ແລ້ວກໍມື້ໜຶ່ງຢູ່ເຮືອນນ້ອງນີ້ແຫຼະ ນ້ອງຫັ້ນນອນຢູ່ນອກເຮືອນ ໜ້າປະຕູເຮືອນໃຫຍ່. ເພິ່ນ ຂ້ອຍ ນ້ອງກັບໄອ້ເຊຍນອນສອງຄົນ. ຫາກບໍ່ໄດ້ນອນດອກໃນຫ້ອງ. ໄອ້ເຊຍວ່າ ມີຄົນເຂົ້າມາໃນເຮືອນ ເພິ່ນວ່າ ສຽງຄົນຍ່າງ ຫາກບໍ່ເຫັນຄົນ ເພິ່ນວ່າ. ໂອ້ ພໍດີມາໂສກັນຕອນເຊົ້າ ແລ້ວມາແມ່ວ່າ ແລ້ວມາເພິ່ນຝັນ ເຂົາຝັນແມ່ນະ. ໂອ້ ວ່າມາຖາມຫາລູກຫາສັງ. ໂອ້ ແບບມີແຕ່ແມ່ນະ ແບບເວົ້າເຂົ້າໃຈ ແບບໃຈດີຊ່ວຍເຫຼືອເພິ່ນຫຼາຍແດ່ນະ. ແບບລົດ ຕອນນັ້ນລົດຫ້າງລົດເກົ່ານະ ກະໃຫ້ເພິ່ນແຫຼະ. ໂອ້ ຄັນໜຶ່ງຂີ່. ຕອນເພິ່ນອັນນັ້ນໃໝ່ໆເດ້ ຕອນເມຍເພິ່ນເສຍໃໝ່ໆ ຜົວເພິ່ນແບບຮ້ອງໄຫ້ເສຍໃຈແຫຼະ ແບບເຫຼືອໃຈ. ທຳບຸນທຳສັງໃຫ້ແລ້ວເນາະ ບັດນີ້ເນາະ. ແບບເພິ່ນເຫຼືອໃຈ ແບບຢາກໃຫ້ເມຍ ແບບເມຍ ສົບເມຍນະ ແບບຢາກໃຫ້ ແບບເຫຼືອໃຈກິນເຫຼົ້າ ຕີນຢຽບເອິກເມຍ. ໂອ້ ອັນນີ້ນີ້ແມ່ນຜົວລາວແມ່ນບໍ່? ແມ່ນ ຜົວລາວ. ເຫຼືອໃຈທີ່ວ່າເມຍໄປລົບກວນຄົນອື່ນຊີ້ບໍ່? ບໍ່ ແບບ ເຫຼືອໃຈທີ່ວ່າເມຍຕາຍປະ. ແມ່ນ ເມຍຕາຍປະ ແບບເສຍໃຈ. ລາວກໍເມົາເຫຼົ້າແດ່ບໍ່? ແມ່ນ ເມົາ ແບບ ໄປຫາເມຍຢູ່ປ່າຊ້າເລີຍ? ບໍ່ ຢູ່ ແບບຢູ່ເຮືອນຫັ້ນແຫຼະ. ຍັງຢູ່ງານສົບຫັ້ນເລີຍ? ແມ່ນ ງານສົບ. ໂອ້ໂຫ ແບບໂຫດແທ້. ບໍ່ ແຕ່ກ່ອນລາວກໍແບບນັກເລງແດ່ນະ ຜົວລາວ. ແມ່ນໆ. ມາ ຕິດວ່າລູກລາວຫັ້ນວ່າຊິໄວ້ບໍ່ໄດ້ ແລ້ວຄືທຳອິດ ຄິດຫາບໍ່ພໍ້ທາງອອກ ບໍ່ຈັກຊິໄວ້ຢູ່ໃສ ມາກໍຄິດຫາ ພໍດີເຫັນນ້າບ່າວອັນນັ້ນແຫຼະ. ນ້ອງຂອງແມ່ອີກຜູ້ໜຶ່ງ ຢູ່ບ້ານລະຍາໃຕ້ ເອົາເມຍຢູ່ບ້ານລະຍາໃຕ້. ຮູ້ຢູ່. ແລ້ວ ເອົາໄປຝາກໄວ້ຫັ້ນເນາະ. ຝາກນຳລາວ ລາວກໍເອົາລ້ຽງເປັນລູກເລີຍ ເພາະວ່າລາວບໍ່ມີລູກເດ້ກັບເມຍໃໝ່ລາວ. ໂອ້ ເທົ່າຊຸມື້ນີ້ບໍ່? ແມ່ນ. ໂອ້ ມີແຕ່ລູກກັບ ຄົນເກົ່າ. ຄົນເກົ່າ. ອັນນີ້ນີ້ຄືລູກຜູ້ລາວເສຍ ເອື້ອຍລາວເສຍນີ້ ຜູ້ຍິງບໍ່ ຜູ້ຊາຍ ເດັກນ້ອຍ? ຜູ້ຍິງ. ໂອ້ ແຕ່ອີ່ຕົນເນາະ ກໍຄືເຮົາແຫຼະທຸກຄົນ ຄືແບບວ່າເນາະ ຖືທ້ອງມາແລ້ວ ລູກອອກມາແລ້ວບໍ່ເຫັນລູກ ເຮົາກໍຊິນຳຫາແຫຼະເນາະ ຄວາມຮັກຂອງຜູ້ເປັນແມ່ນະ. ບາງຄັ້ງອາດຈະບໍ່ຮູ້ວ່າຕົວເອງຕາຍເນາະ ກໍຊິໄປບ່ອນທີ່ເຄີຍໄປນີ້ແຫຼະ ກໍຊິໄປຖາມເອື້ອຍຖາມນ້ອງແຫຼະເນາະ ກະວົນກະວາຍແຫຼະ ຫາລູກຫາເຕົ້າເນາະ ແນວເຂົາເອົາລູກລາວໄປເຊື່ອງຫັ້ນແຫຼະ. ຄວາມໝາຍວ່າຄົນກັບຜີເນາະ ວ່າຊັ້ນຊະ ຢູ່ຄົນລະໂລກແລ້ວນະ ແຕ່ວ່າເພິ່ນອາດຈະບໍ່ທັນຮູ້ໂຕ ເຮົາກໍບໍ່ຮູ້ເນາະ ເພິ່ນກໍໄປນຳຫາແຫຼະເນາະ. ໂອ້ ເລື່ອງນີ້ຂະໜາດອ້າຍຟັງອ້າຍຍັງເປັນຕາຢ້ານ ແຕ່ວ່າອາຍຸນເຄີຍຟັງແລ້ວເນາະ ເທື່ອໜຶ່ງນ້ອງລາວເລົ່າ ແລ້ວກໍເຄີຍເລົ່າລົງແລ້ວເນາະ ໃນ ມີຄລິບທີ່ອາຍຸນເຄີຍເລົ່າແລ້ວເລື່ອງນີ້ເນາະ ແຕ່ຢາກໃຫ້ນ້ອງຊາຍເພິ່ນມາເລົ່າແບບຈາກປາກລາວເອງ. ທາງເມືອນາກັບຖຽງນາເພິ່ນແບບຢູ່ບໍ່ໄດ້ເລີຍນະ ນາໃກ້ໝໍ້ກະບໍ່ກ້າຢູ່ ເຂົາກະໜີເມືອບ້ານເບິດ ແບບມັນຫຼອນແຮງອີ່ຫຼີ. ບາງທີກະສຽງຍ່າງຕາມທາງ ຮ້ອງໄຫ້ ຮ້ອງຫາລູກຫາເຕົ້າ ແບບແມ່ນາກັນແຫຼະເນາະ ເຮົາແມ່ນາຫາຜົວເນາະ. ບັດຢູ່ຖຽງນາເພິ່ນກະສຽງຕາມໂຄກຕາມສາກນີ້ແຫຼະ ເຮັດແບບເຮັດຢູ່ເຮັດກິນ ໜຶ້ງລຸກໜຶ້ງເຂົ້າໜຶ້ງສັງແຫຼະ. ມື້ໜ້າໄປບໍ່? ໄປນອນເຮືອນນ້າລາວ ມີຄົນຢູ່ບໍ່ດຽວນີ້? ມີ ຜົວລາວຢູ່. ໂອ້ ແຕ່ວ່າບໍ່ມີຄົນຢູ່ ແບບວ່າເຮົາຢາກໄປນອນຫຼິ້ນອີ່ຫຍັງຫັ້ນນະ. ແບບຜົວລາວຢູ່ນາເລີຍນະ ແບບກັບລູກ ລູກລາວສອງຄົນ. ສະແດງວ່າຜົວບໍ່ຢ້ານເນາະ. ແມ່ນ. ເບິດແລ້ວບໍ່ ເລື່ອງທີ່ວ່ານ້ອງ? ເບິດແລ້ວ. ໂອເຄເນາະທຸກຄົນເນາະ ອັນນີ້ກໍແມ່ນເລື່ອງລາວປະສົບການຂອງນ້ອງຊາຍອ້າຍນ້ອຍເພິ່ນເນາະ ເປັນນ້ອງຮັກຂອງອາຍຸນ ຢູ່ໃນບ້ານດຽວກັນນີ້ແຫຼະເນາະ ທັງເລື່ອງລາວປະສົບການຂອງນ້ອງເພິ່ນທີ່ພົບເຈີ ແລ້ວກະເລື່ອງລາວຍາດຕິພີ່ນ້ອງເນາະ. ອັນນີ້ຕ້ອງບອກໄວ້ກ່ອນວ່າເປັນຄວາມເຊື່ອສ່ວນບຸກຄົນເດີ. ຄິດຊະວ່າພວກອາຍຸນມາເລົ່ານິທານໃຫ້ຟັງກໍໄດ້ເນາະ ຟັງເພື່ອຄວາມບັນເທີງ ຟັງເພື່ອຄວາມມ່ວນຊື່ນເນາະ ຄວາມເຊື່ອເນາະທຸກຄົນເນາະ. ອັນນີ້ເຮົາກະບັງຄັບໃຜບໍ່ໄດ້ເນາະ ຢາກໃຫ້ຟັງເພື່ອຄວາມບັນເທີງແຫຼະຫຼັກໆ. ທຸກຄົນ ເລື່ອງລາວກະຊິຍັງບໍ່ທັນຈົບບໍ່ຈັກເນາະ ບາງເທື່ອອ້າຍນ້ອງກໍຊິມີເລື່ອງເລົ່າ ດຽວອາຍຸນຊິຢຸດຄລິບ ແລ້ວກໍຊິສຳພາດກັນ ແລ້ວຈັ່ງຊິມາຖ່າຍໃຫ້ໃໝ່ເດີ. ແຕ່ວ່າບາງເທື່ອກໍຊິມາຕໍ່ເອົາຍາວໆແຫຼະທຸກຄົນໃນຄລິບນີ້ເນາະ.